ໄກ່ຈັກພໍໂລແລ້ວ 200. ທຳລ້າງກ່ອນກໍໄດ້ຊະ. ເປັນເຄື່ອງຄຽງມັນ. ນີ້ເຮົາຈະມາໜຶ້ງປາເນາະ ເຂົ້າໄປເນາະ ດຽວເບິ່ງຕອນຂຶ້ນຄຽງແລ້ວປະສົມ ເທລົງໃສ່ເນາະ ເທລົງໃສ່ ຈາກນັ້ນກໍ ຕັ້ງໝໍ້ໜຶ້ງ ໃສ່ປະສົມ ຕັ້ງເຄື່ອງ. ປະສົມແລ້ວບາດນີ້ເນາະ ຕາກິນຢູ່ເດີພີ່ນ້ອງເອີຍ ຢາກຊິເວົ້າ. ເປີດນ້ຳຂຶ້ນເນາະ ເປີດນ້ຳລໍຖ້າເນາະ ລໍຖ້າແປັບໜຶ່ງ ແປັບໜຶ່ງເນາະ. ຕາຮັບປະທານເດ້ ເຄື່ອງປຸງເຮົາ ຂາດບໍ່ໄດ້ກໍຄືປາແດກ. ແຊບ ແຊບ ແຊບຫຼາຍ ແຊບ ໂອ້ ແຊບຫຼາຍ ບໍ່ແມ່ນແລ້ວເດີ ແຊບຫຼາຍ ແຊບຫຼາຍ. ມັນຍັງນົວໄດ້ຕິ. ຫຼັງຈາກນັ້ນກໍມາຄົນໃຫ້ເຂົ້າກັນເນາະ ມາຄັນ. ຊີມເບິ່ງເນາະ. ຊີມເບິ່ງ ແກງເບິ່ງ ເປັນໃດ ແຊ່ນ້ຳ. ໂອ້ ເອົາຢາ ເຄັມບໍ່? ພໍດີ ບໍ່ເຄັມ. ພໍດີບໍ່? ແຊບບໍ່ ແຊບບໍ່? ແຊບ. ວິທີການຂອງເຮົາເນາະ. ນີ້ ແຕ່ຕ້ອງ ໂອ້ຍ ຢ່າໄປຕ້ອງທາງເທິງ ທາງເທິງມັນເປັນ ໄລ່ຕອດ ກຳລັງແບບ ມັນແບບມັນບໍ່ດີນະ ມັນແຫ່ນະ ມັນສູງໄປຕູ້ແຫ່ນະ ຢ່າໄປຕ້ອງມັນໜ້ອຍໜຶ່ງນີ້ ຫ້ວຍ ມັນໄຫຼເຮັດແນວໃດ? ໃສ່ກັນ ໃສ່ກັນ ທຳມະດາຕິ. ເພິ່ນເວົ້າໃນວິຊາການມາເລີຍ. ວິຊາການມາເໝິດທຸກມີ ມີຢູ່. ມື້ແລງວັນເກີດເດ້ ມື້ແລງ. ມື້ອື່ນ. ມື້ອື່ນຫວາ? ວັນທີ 25 ໄວ້ນະ. ສຸກແລ້ວຄັບ ທານໄດ້ຄັບ ນີ້ ມາ ພີ່ນ້ອງມາ ກະນຳເອງນະ. ເຂົ້າ ເຂົ້າເນາະ. ແຊບບໍ່? ແຊບແລ້ວ. ໜຶ້ງປາດຸກ. ໄປໆ. ນີ້ພີ່ນ້ອງ ແຊບໆ ແຕ່ຂ້າພະເຈົ້າກິນແລ້ວ. ໂອ້ ຍຸງໂປ້ ເທົ່າໃດ?